ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງສາວນ້ອຍ Channel ພີ່ນ້ອງ. ຫຼັງຈາກມື້ວານນີ້ບໍ່ໄດ້ລົງຄລິບເນາະພີ່ນ້ອງ ມື້ນີ້ເຈ້ຂາວຊວນສາວນ້ອຍໄປກິນຮ້ານຕຳສົ້ມທີ່ເປີດໃໝ່ເນາະທຸກຄົນ. ຫຼາຍຄົນອາດຊິຮູ້ຈັກຮ້ານຕຳສົ້ມ ຊື່ຮ້ານວ່າຮ້ານຕຳສົ້ມຟ້າຜ່າຫາກິນເນາະທຸກຄົນ. ແຕ່ກີ້ຫັ້ນເພິ່ນເປີດຢູ່ສະໜາມກິລາຢູ່ຫຼັກ 2 ນີ້ເນາະທຸກຄົນ ແຕ່ເພິ່ນປິດກິດຈະການເຫິງເຕີບແລ້ວເນາະທຸກຄົນ ແຕ່ວ່າເພິ່ນກັບມາເປີດໃໝ່ເນາະ ຊ່ວງນີ້ເພິ່ນເປີດຮ້ານໃໝ່ ແຕ່ວ່າຊື່ເພິ່ນຫັ້ນເຈ້ບຸນດົນເນາະທຸກຄົນ. ເພິ່ນອາດຊິຮູ້ຈັກກັບເຈ້ຂາວຫັ້ນແຫຼະ ເຈ້ຂາວກໍເລີຍຊວນນ້ອງນ້ອຍໄປອຸດໜູນຮ້ານເພິ່ນເປີດໃໝ່. ຕອນນີ້ເຮົາຢູ່ຫ້ອງເນາະທຸກຄົນ ວ່າຄຳສີກໍບໍ່ທັນຕື່ນ. ຕອນນີ້ສາວນ້ອຍຖ້າເຈ້ຂາວມາຮັບຢູ່ ເພິ່ນວ່າເພິ່ນຂີ່ລົດຮອດແຖວສະໜາມບິນລະ ຖ້າເພິ່ນເນາະ. ມື້ຄືນນີ້ຝົນຕົກເບິດຄືນເນາະທຸກຄົນ ຢູ່ປາກເຊເນາະ. ເຂດບ້ານອື່ນ ຫຼືວ່າແຖວບ້ານ FC ຝົນຕົກຢູ່ບໍ່? ປາກເຊຝົນຕົກແຮງເນາະມື້ຄືນນີ້ ຈືນເບິດ. ເຈ້ຂາວມາຮັບຈ້າ ໄປກິນຕຳສົ້ມ. ອາລິຕາກໍຝາກຂະໜົມປານມາໃຫ້ເນາະທຸກຄົນ ສາວນ້ອຍໄປຖາມແຫຼະ ບໍ່ທັນຮອດ ປະມານຊ່ວງ 4-5 ໂມງພຸ້ນແຫຼະ ເພາະວ່າອາລິຕາຝາກຂະໜົມປານມາໃຫ້ກິນເນາະ ມື້ວານນີ້ ເພິ່ນບອກໃຫ້ໄປເອົາມື້ນີ້ແຫຼະ ເພາະວ່າເຮົາຝາກມາແຕ່ເຊໂນ ມັນໜ້າຈະມື້ດຽວກໍຮອດ. ປະທຸກຄົນ ດຽວເຮົາຖ້າເຈ້ຂາວມາຮັບກ່ອນ. ຕື່ນສວຍຕິ ໄປວ່າ ໄປທາງໃດ? ຊ້າຍຫຼືຂວາ? ໄປທາງນີ້. ໂອເຄ. ຕອນນີ້ເຈ້ຂາວເພິ່ນກໍມາຮັບແລ້ວເນາະທຸກຄົນ ແຕ່ວ່າບໍ່ຮູ້ວ່າທາງຮ້ານຕຳສົ້ມຢູ່ໃສ. ເພິ່ນວ່າຢູ່ ຮູ້ແຕ່ວ່າແຖວໂບດ ແຕ່ວ່າດຽວເຮົາຊິໄປທາງແຖວໂບດເບິ່ງ ແລ້ວກໍຊິໄປຖາມເຂົາແຖວນັ້ນ ເພາະວ່າເຮົາບໍ່ທັນໄດ້ເຄີຍໄປເນາະ. ຄັນວ່າແຖວໂບດນີ້ຈັກຢູ່ ເພາະວ່າໂບດຮຽກຂ້ອຍເດ້. ເພິ່ນຫາກອັນນັ້ນເດ້ ເພິ່ນຫາກເປີດມາຮ້ານໃໝ່ໄດ໋. ແມ່ນ ເພາະວ່າຊ່ວງນີ້ມັນຝົນຕົກເດ້ ເພິ່ນກໍຍັງບໍ່ມີທົວໄປ. ຫຼາຍຄົນກໍອາດຊິຮູ້ຈັກເນາະ ລາວເປັນແບບຄົນດັງແດ່ເນາະ ຫຼືວ່າເປັນແບບ ຄົນດັງ ຫ້ວຍ ເນັດໄອດອລຄົນລາວ ຢູ່ລາວກໍວ່າໄດ້ເນາະທຸກຄົນ. ຫຼາຍຄົນກໍອາດຊິຮູ້ຈັກ. ແມ່ນ ເຈ້ບຸນດົນເດ້ ລາວມັກດ່າຫັ້ນເດ້ ຟ້າຜ່າຫາກິນຫັ້ນທຸກຄົນ. ເຈ້ຂາວຫັ້ນສະໜິດກັບລາວຢູ່ ຫຼືວ່າຈັກກັນ? ກໍສະໜິດ ສະໜິດຢູ່. ເປັນແບບຂາປະຈຳ ແບບທີ່ວ່າເຂົາພາໄປທົວໄປຫຍັງເນາະ ແບບອ້າຍນ້ອງກັນແບບຊີ້. ມື້ໃດຊິກັບ? ວ່າຊິກັບມື້ນີ້ແຫຼະ ຕອນທຳອິດ ກໍ ເດືອນ ວັນທີ 17 ຈ້ະ. ຍັງບໍ່ໄດ້ກັບ 17 ເດືອນ 16 ມື້ອື່ນ ລອງເບິ່ງ ຟັງເບິ່ງເນາະ. ມັນກໍບໍ່ແນ່ໃຈ ຄຳສີກໍວ່າຊິເມືອບ້ານຄືກັນ. ວ່າຊິເມືອມື້ນີ້ຕອນທຳອິດ ບຸນອັນນັ້ນບັ້ງໄຟເຊໂນໄດ້ທີ 18 ບໍ່? ກໍນະ ກັບໄປກໍເຮົາກໍບໍ່ໄດ້ໄປດອກ ເພາະວ່າບໍ່ຖືກແດດບໍ່ໄດ້ ເນາະ ມັນຮ້ອນ ສວຍ ມັນສວຍ ຕື່ນສວຍ ບໍ່ແມ່ນສວຍແບບນັ້ນໃດ໋ ຕື່ນສວຍຈ້າ ຕື່ນສວຍ ບໍ່ແມ່ນວ່າສວຍນີ້ໃດ໋ເນາະ. ຈ້າ ໄປທຸກຄົນ ໄປເຈີກັນຢູ່ຮ້ານຕຳສົ້ມ ວ່າຊິແຊບບໍ່. ເຈ້ຂາວເຄີຍກິນຝີມືລາວແຫຼະ. ເຄີຍແລ້ວ. ເຄີຍເຫັນເຈົ້າຖ່າຍຄລິບກັບລາວຢູ່ເນາະ ຢູ່ສະໜາມກິລາເນາະ. ແມ່ນ ຫຼັກ 2 ໄປທຸກຄົນ ດຽວຊິໄປເບິ່ງກະເທີຍກັບກະເທີຍເຈີກັນ. ຈ້າ ຊິດ່າກັນຍັບບໍ່ທຸກຄົນ? ບໍ່ໄດ້ດ່າຈ້າ ເກັ່ງຄ່ະ. ໄປ ອ້າວ ມາຮອດແລ້ວປະ ລະວັງລົດໄດ໋ ລົດ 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 ໄປ ທຸກຄົນ ຕອນນີ້ເຮົາກໍຮອດແລ້ວເນາະ. ເບິ່ງລົດແມ່ນເບິ່ງລົດ ຮ້ານຕຳສົ້ມທີ່ເປີດໃໝ່ ຮ້ານຕຳສົ້ມ ຮ້ານຕຳ ເຈ້ຂາວ ເຈ້ຂາວ ລາວອາຍຸສ່ຳກັບເຈົ້າບໍ່? ມາແລ້ວກໍ ນຳກ່ອນ ບໍ່ໄດ້ຈະມາລັກແລ້ວ ຈະຕ້ອງຂັບຕອນມືດເດ້ນີ້ ດ່າແລ້ວ ມັນນອນແຮງຕອນມືດຕອນເວັນຫັ້ນ ນອນຕອນເວັນກໍບໍ່ຕື່ນນະ ເອົາລົງຫາສາມສອງສີ່ສອບໂລດ ຕອນມືດຕອນເວັນ ເຈົ້າ ຄືຮ້າຍແທ້ ຢືມບ້ານຢືມເມືອງກໍຖືກສາລະສະດີ ເຫັນແຕ່ໃນຕິກຕອກ ອ້າວ ສື່ທັກທາຍອີກທີ ມາອີ່ຫຼີດອນີ້ ເຫັນແຕ່ໃນຕິກຕອກ ນະ ຢູ່ແຕ່ມື້ຕອນເວັນຫັ້ນ ເອົາມາອີກສາມສອບສີ່ສອບຫັ້ນ ເກີນ ເອົາມາເທຖິ້ມ ຄວນ ຄວນ ມັນເຫຼືອມົກເຫຼືອໃຈອີ່ຫຼີດອ ເຂົາຫ້ອງ VIP ພຸ້ນ ໂລກອີ່ຫຼີ ມີຜູ້ບ່າວລະອ້າຍ ປ້າ ເຈ້ຂາວ ມີທຸລຽນຢູ່ໃນນີ້ ຫຼາຍແທ້ ບໍ່ລົດ ມີທຸລຽນ ຈັກໜ້ອຍໃຫ້ເພິ່ນແດ່ກ່ອນທຸກຄົນ ໃຫ້ເພິ່ນໃຫ້ ໃຫ້ກັນໄປກ່ອນ ອັນນີ້ມາສຸດເອົາ ທຸລຽນ ທຸລຽນລາວກໍມີ ໝອນທອງກໍມີ ຊະນີກໍພ້ອມ ຊະນີເດ້ມານະ ຊະນີກໍ ເປັນຍັງໄງ ບໍ່ໄດ້ຕຳເອວກໍໄດ້ງາມ ສວຍເນາະ ອ່ະ ໄປຊິມ ມື້ໃດມື້ນັ້ນ ຢ່າໃຫ້ເອົາມາຫາສອບ ສອບໂລດ ແຕ່ລະມື້ແຕ່ລະເວັນຫັ້ນ ເຈົ້າ ເຈົ້າ ຖ້າວ່າມີ ຍັງຕັດອອກ ເຈົ້າຂອງຮ້ານເລີຍນະ ເຈົ້າຂອງຮ້ານນີ້ຍັງບໍ່ໄດ້ກິນການ ວ້າ ຮ້ານງາມຂະໜາດ ມານັ່ງນີ້ແຫຼະ ສວຍ ນີ້ຊິບໍ່ຕິດລິຂະສິດເຈົ້າ ເອີ ເພິ່ນມີການກັດແບບປິດ ປິດກັນ ນີ້ທຸກຄົນ ມາແລ້ວ ອັນນີ້ຈະເປັນຕຳລວມທະເລສຸກເນາະທຸກຄົນ ແຖມນ້ຳຊຸບຢູ່ນີ້ ນ້ຳຊຸບແຖມ ແຖມນ້ຳຊຸບເນາະ ເອີ ນຶກວ່ານ້ຳຊຸບເສຍເງິນ ກຳລັງຊິຊົມເຈົ້າຂອງຮ້ານ ນ້ຳຊຸບແຖມເຫ ລອ? ຂໍອະໄພນຳຫຼາຍໆເດີ ຢ່າເດີ ລູກຄ້າທີ່ມາໃຊ້ບໍລິການມື້ນີ້ ລູກຄ້າໂຊກດີແລ້ວ ໄດ້ກິນເລືອດຂອງພວກເຮົາ ປົກກະຕິແລ້ວເພິ່ນສະກັດກັ້ນໄຂ້ເລືອດດຳ ພວກເຮົາຈະບໍ່ເຮັດເລືອດໃຫ້ລູກຄ້າກິນ ໂດຍ ຍ້ອນຫຍັງ ເພາະວ່າຕົ້ນທຶນເຮົາບໍ່ທັນມີຫຼາຍເທື່ອ. ເບິ່ງ ຊອຍເສັ້ນໃຫຍ່ໄດ໋ ເອົາຊີມເບິ່ງ ຊີມເບິ່ງ ຊີມເບິ່ງກ່ອນເນາະ ລາວວ່າລາວບໍ່ໃຫ້ຕີເດີ ຫ້າມຕີແມ່ນບໍ່? ຫ້າມຕີ ບໍ່ ມັນຕ້ອງຕີ ມັນມາກິນນີ້ ເອີ ຕຳເຂົ້າປຸ້ນແບບນີ້ນະ ຕຳ ໂອ້ຍ ຕຳ ສັ່ງລູກ ສັ່ງແດ່ ບໍ່ ຕຳອັນນັ້ນ ບໍ່ໄດ້ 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 ເອີ້ນຫຍັງວະ? ຕຳດິບບໍ່? ຕຳປາ ເອີ ຕຳອັນນີ້ນະ ຕຳປາ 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 ຕຳປາຄົກໜຶ່ງອີກ ເອົາເຜັດໆໄປເດີ ຕຳປາຫັ້ນເຂົາບອກເຮົາແມ່ນວ່າເປັນປາມີຊອນເດີ ປາບໍ່ຫົກປານໃດ ປາມີ ຊອນ ປາມີຊອນ ເອົາເຈ້ຂາວຊີມ ມາຊິຖ່າຍໃຫ້ ຕຳປາມີ ອັນແລກລະບໍ່? ບໍ່ ຂ້ອຍບໍ່ຢາກ ໂອ້ ບອກແລ້ວວ່າຢ່າໃສ່ຜົງຫົວຫຼາຍ ເອີ ມາແລ້ວທຸກຄົນ ໃຫ້ທາຍແສນກວ່າເດີທຸກຄົນ ຫາເງິນເພື່ອຊິມາກິນຮ້ານເພິ່ນນີ້ນະ ຂາຍໄກ່ໄປປະມານ 100 ໂຕ ຫັກກັນ ສ່ຳກັບປີ້ງໄກ່ເນາະ ໂຕໜຶ່ງ ເອີ ປີ້ງໄກ່ໂຕໜຶ່ງເດ້ນີ້ຮະ ລາຄານ້ຳມັນລົດນີ້ເນາະທຸກຄົນ ປ້າ ເຮົາຕ້ອງເປີດເດ້ ປາອາເມຊອນເດ້ ພໍ່ຄ້າຜູ້ໃດຄົນຫຼໍ່ ອໍ ນຶກວ່າຜູ້ນີ້ ກຳລັງຕົກໃຈນະ ໂອ້ຍ ເອົາໃຫ້ເຈ້ຂາວຊີມກ່ອນ ເຫັນໄໝ ເປີດກ່ອນ ດີເລີຍ ນີ້ທຸກຄົນ ປົກກະຕິຄົນອື່ນນະ ພະນັກງານຢູ່ໃນຫ້ອງການເຂົາກໍເສີບ ຈະໄດ້ ມື້ນີ້ບັກປອກເອົາມາເສີບ ແຂກບໍ່ມີ ນົວ ນົວຫຼາຍ ມັນນົວຫຼາຍ ເອົາຢອກເສື້ອ ແຊບໆ ເນາະ ລົດຊາດເກົ່າກິນບໍ່ເກີນ 5 ວິ ປວດແດ່ນີ້ ຄຳແລກເຂົ້າໄປນີ້ຮູ້ສຶກເລີຍນະ ແມ່ນ ສະແດງວ່າຮ້ານເພິ່ນລົ້ນ ຮ້ານເພິ່ນລົ້ນ ເພາະວ່າມັນລົ້ນທຸກຢ່າງເດ້ ຖ້າຮູ້ສຶກວ່າປວດງົວນີ້ແມ່ນກິນມາແຕ່ຮ້ານອ້າຍບຸນລົ້ນ ແມ່ນ ຄັນຜູ້ໃດແບບປວດເຫງົ້າເມົາຫົວ ແບບອອກເມືອວຽນຫົວນີ້ ເອີ ບໍ່ຕ້ອງເປັນຫຍັງດອກ ຄືເວົ້າຫັ້ນແຫຼະ ແຊບ ເອົາຊີມເບິ່ງນ້ຳຊຸບ ນ້ຳຊຸບນີ້ເພິ່ນວ່າ ນ້ຳຊຸບນີ້ເລືອດກັບເລືອດ ສົງໄສແບບໄປເອົາເລືອດລູກຄ້າມາຕົ້ມເດ້ ເພາະວ່າເພິ່ນຮ້ານໃໝ່ເດ້ ບໍ່ມີເງິນທຶນຫຼາຍເພິ່ນວ່າ ຕົວຈິງເພິ່ນລວຍ ຄົນລວຍ ຮ້ານເພິ່ນກະງາມເນາະທຸກຄົນ ງາມ ເປັນຮ້ານແບບ ເພິ່ນຕົກແຕ່ງໃໝ່ ເປີດໄດ້ປະມານ 5 ມື້ ເໝາະສົມເນາະ ໃຜໄກໄປໄກມາກະມາແວ່ເພິ່ນໄດ້ເດີທຸກຄົນ ເພິ່ນເປີດໄດ້ປະມານ 3-4 ມື້ແລ້ວເນາະ ແຕ່ວ່າຍັງບໍ່ທັນເປັນທາງການບໍ່ເອື້ອຍ? ເປີດເປັນທາງການແລ້ວ ຍັງບໍ່ທັນເປັນທາງການເທື່ອຈ້າ ເອີ ບໍ່ ຂ້ອຍຖື ຕັດໂລດ ບໍ່ ຂ້ອຍພໍແລ້ວຈະຂ້ອຍຖື ມາຊິຖືໃຫ້ກິນ ມາ ບໍ່ ຂ້ອຍຊິຊີມຊື່ ມາທຸກຄົນ ສາວໜ້ອຍຊິລອງຊີມເບິ່ງ ນີ້ທຸກຄົນ ຊີມ ຈາກ 120,000 ກໍປະມານເກືອບຈັກຮ້ອຍວະ 200 ບາດ 200 ປາຍເນາະ ມາ ເຈ້ຂາວແຊບຫຼາຍ ເອົາຈິງ ເອົາຈິງ ກະ ແຊບ ກະໄດ້ຢູ່ ໄດ້ຢູ່ເນາະ ສີນົວ ນົວແຮງ ແບບເປັນຊິກເນເຈີຂອງເພິ່ນ ລົດຊາດຕ້ອງນົວນຳ ຫວານ ຫວານຕາມ ເຈ້ຂາວກິນຄືເຈ້ຂາວເລີຍ ຈະມັກລົດຊາດແບບນີ້ ນົວເປັນນົວ ນົວອອກຫວານນິດໜຶ່ງ ແຊບໆ ທຸກຄົນ ມາເດີ ມາກິນນຳກັນ ເພິ່ນຕຳແບບຄ້າຍໆ ຕຳແບບຕອກໆ ຊາວຕອກຫັ້ນນະ ຕອກແຕກບໍ່? ຕອກແຕກ ແຕ່ວ່າເພິ່ນບໍ່ໄດ້ເນັ້ນຜັກ ຂອງເພິ່ນສົດໆນີ້ນະ ເບິ່ງນີ້ນະ ເພິ່ນເນັ້ນ ກຸ້ງເພິ່ນ ເພິ່ນເນັ້ນແບບຕອນຫຼາຍກວ່າຜັກ ແມ່ນໆ ເນາະ ມາແລ້ວທຸກຄົນ ອັນນີ້ຈະເປັນຫົວໝູຊີ້ນ ແລ້ວຕົວນີ້ຈະເປັນຕຳປາ ນີ້ທີເດັດຂອງຮ້ານເພິ່ນກໍຄື ຍຳຫອຍນາງລົມເນາະທຸກຄົນ ນີ້ເພິ່ນຊິເຮັດໃຫ້ແບບກົນມາຄົບເຄື່ອງເລີຍ ແບບເພິ່ນໃສ່ເບິດຄົບເຄື່ອງທຸກຢ່າງເລີຍ ເຫັນບໍ່ທຸກຄົນ ມີບັກກະຖິນ ກະທຽມ ຫອມຈຽວ ຫົວຜັກບົວ ນີ້ຄົບເນາະທຸກຄົນ ແລ້ວກໍຊິເປັນຕຳຍຳ ໂອ້ ຕຳລວມທະເລເນາະທຸກຄົນ ຈະເປັນຕຳລວມທະເລສຸກເນາະ ນີ້ ມຶງຊິລອງຊີມ ຊີມຍຳຫອຍນາງລົມ ເຈ້ຂາວໄປເຂົ້າຫ້ອງນ້ຳ ສົງໄສເຈັບທ້ອງ ບໍ່ກິນຄຳໜຶ່ງ ມາທຸກຄົນ ຕຳທະເລອອກລິດເນາະ. ແຊບ ແຊບ. ເສັ້ນທາງ ທາງບູດເນາະທຸກຄົນ ທາງຊິໄປໂຮງໝໍ. ທາງໃນຮ້ານເພິ່ນກໍຊິປະມານນີ້ເນາະທຸກຄົນ ມີແອ ມີໄຟຟ້າອີ່ຫຍັງເນາະ. ແຕ່ວ່າທາງໜ້າເພິ່ນຍັງບໍ່ທັນໄດ້ຕິດປ້າຍເນາະ ບໍ່ທັນໄດ້ເປີດເປັນທາງການ ເຂົາກໍເປີດແບບສອງສາມມື້ ກໍຊິປະມານນີ້ເນາະທຸກຄົນ. ຜູ້ໃຈຊິມາເຈັບທ້ອງບໍ່ ກິນລົງໄປ. ແມ່ນ ເລີ່ມເຈັບຫົວແລ້ວ. ຜູ້ໃຈອອກລິດແຕ່ວ່າເປັນງົວ. ເອີ ເປັນງົວ ຮ້ານເພິ່ນອອກ ຖາມເພິ່ນ ມີແຕ່ວ່າບໍ່ໃສ່ຫຼາຍ ບໍ່ໃສ່ຫຼາຍ. ເພິ່ນມາເປີດເຜີຍນະ ຈັກໜ່ອຍ ຖ້າເບິ່ງ ຈັກໜ່ອຍຍ່າງມາອີກ ມາເປີດເຜີຍວ່າເປັນງົວ. ແຊບເນາະທຸກຄົນ ແມ່ນບໍ່ເວົ້າເລີຍ ແຊບເດີ ຮ້ານເພິ່ນ ປາແດກເພິ່ນແບບນົວແຮງ ມາກິນໄດ້ເດີທຸກຄົນ. ແຊບ ແຊບ ແຊບ. ຍຳ ເພິ່ນມັກເດ້ ແນວເພິ່ນມັກ. ນີ້ທຸກຄົນ ອັນນັ້ນ ໂຕເພິ່ນເນາະ ໂຕ 10 ຕຳ ພາບຫາກິນ ມີ QR ມີຮູບເພິ່ນນຳເນາະທຸກຄົນ. ສວຍເນາະ ໂຕ 10 ພຸ້ນນະ ໂຕ 10 number one. ເບື້ອງ ເພິ່ນກໍມາອີກ ເປັນເຄົາເຕີ. ກິນມັນເບິດເດີ ເຈົ້າຂາວເຈົ້າ ຂ້ອຍກິນເນາະ ແຊບເນາະ. ຂ້ອຍກິນ ເພາະວ່າເຮົາບໍ່ໄດ້ເສຍຄ່າຫ້ອງແອເດ້ ເຮົາກໍນັ່ງສວຍໆ ແມງວັນອາດຊິຕອມໜ້ອຍໜຶ່ງ ດົນໆມີໂຕໜຶ່ງ. ວ່າໂອເຄເດີ ເຈົ້າຂາວ ແບບວ່າຮ້ານລາວມີແບບຫ້ອງແອຫັ້ນນະ ໄຟຟອກໄຟຟ້າ ຈັກໜ້ອຍກໍຄົນກໍມາຫຼາຍແຫຼະ. ອັນຂະໜາດເພິ່ນເຮົາເປີດໄດ້ນີ້ ຕຳກະແຊບເນາະທຸກຄົນ ຕຳກະແຊບ. ລູກຊີ້ນມາຈາກມາເລເຊຍເນາະ ມາເລເຊຍ. ບໍ່ແມ່ນຊະ ມາເລເຊຍຜ່ານປະເທດໄທ ກ່ອນຊິຂ້າມມາລາວ ມັນກໍເລີຍສົ້ມຫັ້ນນະ ອອກສົ້ມໆໜ້ອຍໜຶ່ງເນາະ ອອກສົ້ມໆ. ປາແດກກໍຄືກັນ ປາແດກກັບເພິ່ນບໍ່ໃຫ້ຍ່າງເຂົ້າໄປທາງໃນເດ້ ຫ້າມ ກົວເພິ່ນນະ. ບໍ່ ເອີ ເພິ່ນຢ້ານເຮັດສູດ ຫຼືວ່າຢ້ານເຮັດປາແດກ ເພິ່ນເອົາຫຍັງໃສ່ນະ ເພາະວ່າກິ່ນມັນຕ່ວງໆເລີຍ. ທຸກຄົນອາດຈະບໍ່ຮູ້ວ່າຕ່ວງໆຄືຫຍັງ ຮູ້ບໍ່ຕ່ວງໆ? ເໝັນບໍ່? ແມ່ນ ຢ້ານແບບວ່າເພິ່ນຈະເອົາຫຍັງໃສ່ນະ ສູດພິເສດ. ແມ່ນ ສູດຜີບອກນະ. ສູດທາງຮ້ານ ເພິ່ນບອກໃຜບໍ່ໄດ້ ຕີຫຼາຍບໍ່ໄດ້ເດີ ຮ້ານ ຈັກໜ້ອຍມາອີກເດີ ຮ້ານ ມັນຊິຫາຍເນາະ. ເພິ່ນກຳລັງເກັບຂໍ້ມູນເບິ່ງກ້ອງ ເພິ່ນບອກ ຫົວໜ້າຈະແມ່ນເບິ່ງກ້ອງວົງຈອນ ເພິ່ນບອກວ່າລູກຄ້າໂຕໃດອັນນັ້ນ ເວົ້າພື້ນ ເວົ້າພື້ນ ແລ້ວຕຽມຂໍ້ມູນດ່າເລີຍ ເພິ່ນບອກ. ເອີ ເອົາເປັນອັນນັ້ນ ເອົາເປັນໜ້າປົກ ດຽວ ເບິ່ງຄືຫຍັງ ສູດນີ້ກໍຊິມີເນາະ ໂຕ ຈະເປັນໂຕສູດນະທຸກຄົນ. ໂອ້ຍ ໃສ່ວ່າຊິບໍ່ກິນກັບລູກຄ້າ ຄືວ່າຊິບໍ່ກິນກັບລູກຄ້າ. ລຳອຽງເນາະ ເຈ້ຂາວຖ່າຍໄປຫຼັກຖານໄວ້ ເຂົາບໍ່ເປັນການງຽບເຫງົາຂອງລູກຄ້າ ເຮົານັ່ງເຝົ້າເບິ່ງລູກຄ້າ ລູກຄ້າງຽບເຫງົາແຮງ ເຮົາຕ້ອງມານັ່ງກິນຈາກລູກຄ້າ ຖ້າເຮົາບໍ່ກິນນຳລູກຄ້າ ລູກຄ້າກໍວ່າເຮົາຂີ້ຄຸຍ. ເພາະສະນັ້ນແຫຼະ ທີແລກເຮົາກໍວ່າຊິບໍ່ກິນດອກ ເນື່ອງຈາກວ່າລູກຄ້າບໍ່ທັນໄດ້ຈ່າຍເງິນ ຖ້າລູກຄ້າຈ່າຍເງິນ ເຮົາກິນປັບໂລດຈ້າ. ດ່າຜູ້ໃດ ຕອນນີ້ຍັງບໍ່ທັນຈ່າຍ ກໍອີ່ມໄປນຳເນາະ ອີ່ມໄປນຳ. ແຊບໆ ທຸກຄົນ. ສະບາຍດີ ຂອບມຸກຂອບໃຈລູກຄ້າທີ່ມາໃຊ້ບໍລິການທາງຮ້ານຕຳຍຳປາພາຫາກິນນະຈ້າເນາະ ລູກຄ້າຢ່າລືມເດີຈ້າເດີ ອອກຈາກຮ້ານຂອງພວກເຮົາ ຢ່າລືມກວດເບິ່ງເຄື່ອງເບິ່ງຂອງ ສຳພາລະທຸກສິ່ງທຸກຢ່າງ ກະໂປງກະເປົາ ແກ້ວແຫວນເງິນທອງ ໂທລະສັບມືຖື ຢ່າລືມເດັດຂາດ ໃນກໍລະນີລູກຄ້າລືມ ລູກຄ້າກັບມາຄືນອາດຈະບໍ່ເຫັນ. ດ້ວຍຄວາມຫ່ວງໃຍຈາກໂຄງການ ອທຊ ອົງການກະເທີຍລາວແຫ່ງຊາດ ຄະນະມົນລະນິທິເກົ່າໂສເພນີ ບຸນດົນເອງ ແລະ ຈາກພະນັກງານຂອງພວກເຮົາ ມີແຕ່ພວກມືໄວ. ຢ່າລືມວ່າຂອງລູກຄ້າທີ່ວ່າເກັບໄປແລ້ວນະຈ້າເນາະ ແມ່ນວ່າເຮົາຈະຫອບເຂົ້າໄປຫຼັງບ້ານເລີຍ ບອກໄວ້ວ່າ 5 ນາທີ ລູກຄ້າກັບມາຫາບອກວ່າບໍ່ເຫັນ. ດ້ວຍຄວາມຫ່ວງໃຍຈາກຮ້ານຕຳຍຳພາຫາກິນ ອີຈະຫອຍບັນແຈຮີເລັບປະປາແທງຄິວ. ຂອບໃຈ ປາເຈ້ຂາວ ອີ່ມແລ້ວເນາະບັດນີ້. ເມືອສະຫວັນບໍ່ນີ້? ບໍ່ ຊິໄປຫາອີກ. ອັນນີ້ໃນສະຫວັນ. ປ້າ ຈະເບິ່ງເກີບແລ້ວ ແຕ່ຢ້ານເນາະ ຈັກນີ້. ຂ້ອຍຮູ້ສຶກວ່າມື້ວານນີ້ເຂົາມາກິນກໍຍັງງຽບແດ່ນະ ແຕ່ວ່າເຈ້ຂາວມາກິນຊ່ອຍ ຂ້ອຍບໍ່ໄດ້ງຽບ ເພິ່ນ 3 ແສນປາຍ ສັກກະວ່າເວົ້າຢູ່ໝົດມື້. ອຸ້ຍ ວຽນຫົວເດ້ ໄກເດີ ເອົາຢາເດັກຊາບໄປ ຂໍກິນເດີ ເນາະ. ຂໍຢາພາລາເດີ. ນີ້ເນາະທຸກຄົນ ຜູ້ໃດກາຍໄປກາຍມາກໍມາແວ່ອຸດໜູນອ້າຍເພິ່ນໄດ້ເດີ ເສັ້ນທາງໄປໂບດເນາະ ເສັ້ນທາງກາຍ ຊິໄປໂຮງໝໍແຂວງຈຳປາສັກເນາະ ຮ້ານເພິ່ນ ແຊບ ຮູ້ສຶກໝັ້ນໃຈນີ້ ຮູ້ສຶກຢາກອອກກ້ອງຕະຫຼອດເນາະ. ແມ່ນ ກິນໄປແລ້ວມີອາການຫຼັ່ງ ບໍ່ໄດ້ກິນ ລິ້ນຊາ ສະແດງວ່າແປ້ງນົວຂອງເຮົາໄປທຳປະຕິກິລິຍາລະຫວ່າງເສັ້ນເລືອດຕີບ ເສັ້ນເລືອດດັນຄວາມດັນສູງ ຈະເຮັດໃຫ້ລູກຄ້າປວດງ່ອນແດ່ໜ້ອຍໜຶ່ງ. ແຕ່ທຸກທ່ານຢ່າລືມວ່າຮ້ານຂອງພວກເຮົາມີຄອນແທັກຈາກໂຮງໝໍແຂວງຈຳປາສັກ. ຖ້າທ່ານໃດມີອາການປວດຫົວ ໝໍເກົາລົມຂຶ້ນມາແລ້ວ ຈະເຮົາສາມາດໂທຫາໝໍມາໄດ້ ໂດຍທີ່ວ່າລູກຄ້າບໍ່ຈຳເປັນຕ້ອງຈ່າຍເພີ່ມ ເພາະວ່າເຮົາເປັນຄອນແທັກກັນ. ຖ້າໃນກໍລະນີທີ່ລູກຄ້ານັ່ງລົດຈັກມາ ຫຼັກ 3 ຫຼັກ 4 ຫຼັກ 4 ຫຼັກ 5 ຖ້າຕຳຫຼວດກັກມາ ບອກໄປເລີຍວ່າ ມາຮ້ານຕຳຍຳພາພາຫາກິນ ເພາະວ່າເຮົາມີຄອນແທັກກັບຕຳຫຼວດຈະລາຈອນ ເພິ່ນບໍ່ກັກແນ່ນອນ ເນື່ອງຈາກວ່າທາງຮ້ານພາພາຫາກິນເປັນກະເທີຍເອົາໂຕເຂົ້າແລກ ຢ້ານຖືກຕຳຫຼວດຈັບ ດຸໆເດຍໆ ຄ້ານໆ ໜ້ອຍໜຶ່ງຈ້າ. ຂອບໃຈ. ໂອ້ ຂອບໃຈເດີ ຂອບໃຈເດີ ຂອບໃຈຫຼາຍໆ ໄປ. ອ້າຍສຸດສະດາ ລ້າງມື. ໂອ້ ເອີ້ນວ່າປວດຫົວ ເອີ້ນໄປຫາໝໍ. ຂອບໃຈເດີ ຊິໄດ້ຂາຍໃໝ່ປັງໆ ຄ່ະຄຸນແມ່. ໂດຍ ໂດຍ ແຊບໆ. ອ້າວ ກະເປົາບໍ່ຕິດ. ປ້າດ ຈະບອກວ່າຫາຍໃຈບໍ່ອອກ ແບບວ່າເພິ່ນບອກວ່າແຫ້ງເນາະທຸກຄົນ. ໂອ້ ທາງຂ້າງນີ້ຈະເປັນຮ້ານຫຍັງ? ປີກເອັນ. ໄປຊື້ໄປຝາກທາງນ້ອຍບໍ່ສຸກ ແຕ່ແນວອື່ນ ແລ້ວກໍນະ ໂອ້ ມັນກັນສຸກບໍ່? ເອົາຫາກະປິ ໄປຫາຊື້ແນວອື່ນຊະ. ໄປທຸກຄົນ ດຽວເຮົາຊິພາເຈ້ຂາວໄປຢາມບ່າວຫຳນ້ອຍບ້ານນາເນາະ ຫຼືວ່ານ້ອງຊາຍບິກໃຫຍ່. ຄລິບນີ້ເຮົາກໍຊິເອົາໄວ້ສ່ຳນີ້ເດີທຸກຄົນ. ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຊັບສະໄຄຣບ໌ ທີ່ສຳຄັນ ເບິ່ງໂຄສະນາໃຫ້ສາວນ້ອຍນີ້ເດີ. ພົບກັນໃໝ່ພີ່ນ້ອງ ສະບາຍດີ ບາຍບາຍ.